ປັງເນາະ ເປັນລ່ອງທີສາມແລ້ວເດີ. ຖ້ຽວທີສາມແລ້ວເດີ ຖ້ຽວທີສອງຖ້ຽວມັນບໍ່ຂຶ້ນແລ້ວ. ເຮືອລຸງພົນຮົ່ມເຢັນ ເຮືອທ້າວຈ້ອຍຮົ່ມເຢັນດຶງດຽວນີ້ນະ. ຫຼັກສະປີດຂຶ້ນມາແລ້ວ ເຕັມໜຽວເລີຍ. ພະຍາຍາມຂັບເຮືອ ແປງເຮືອໃຫ້ມັນທ່ຽງ ໃຫ້ມັນຊື່. ອອກຈາກໝາກຫີນເດ້ແມ່. ຈ້ອຍ ແລ່ນຂຶ້ນແມ່ ຈ້ອຍ. ຄວັນດຳເລີຍ ຄວັນດຳເລີຍ. ຄ່ອຍໆ ຄ່ອຍໆ ຈ້ອຍ ເຮືອໄດ້ຫຼັງແລ້ວ ຄ່ອຍໆ. ໂອ້ຍ ເຊືອກຂາດ ເຊືອກຂາດບໍ່ໄດ້. ເທື່ອທີສາມແລ້ວບໍ່ໄດ້ ເຊືອກຂາດດຽວນີ້. ເທື່ອທີສາມແລ້ວ ຮ້າຍຈິງໆ ແກ້ງປັງນີ້ຮ້າຍຈິງໆ. ທາງປັງນີ້ນະ ຈີນນະ ນ້ຳທໍລະມານຂະໜາດ ການສັນຈອນ ການເດີນເຮືອສາຍເໜືອນີ້ນະ ຖືວ່າສຸດຍອດເລີຍ ທາງປັງ ທາງປັງ ສຸດຍອດເລີຍ. ອັນນັ້ນແມ່ນເຮືອດຶງເຊືອກຂາດ ຂຶ້ນບໍ່ໄດ້. ຍອມແລ້ວ ເທື່ອທີສາມແລ້ວເດີ ດຶງນີ້ນະ ເທື່ອທີສາມແລ້ວເດີ ຄັ້ງທີສາມແລ້ວ. ເຮືອລຸງພົນ ເຮືອລຸງພົນຮົ່ມເຢັນ ກັບເຮືອທ້າວຈ້ອຍເປັນຜູ້ດຶງ. ແລ້ວປິ່ນພວງມາໄລແຮງໂພດອະ ເຮືອເສຍຫຼັກ. ແມ່ນເຮົາບໍ່ເອົາອັນເກາະຫວາ ເຮັດແບບມັດລັອກນີ້ເລີຍນະ ມັນເຊືອກຍານໃນນັ້ນດູ. ພໍດີເຮືອນັ້ນໄດ້ແຮງໄດ້ຫຼັງເມືອໃສ່ກະຕຶງເລີຍໂອ. ຕຶງນັ້ນກະອັນຕະລາຍຊະວ່າ. ຍອມເລີຍເດີພີ່ນ້ອງເອີຍ ທາງປັງນີ້ນະ ຮ້າຍຈິງໆເດີ. ມື້ນີ້ວັນທີ 18 ອະ ຈີນຍາມໃດຊິປ່ອຍນ້ຳມາເດີ. ການສັນຈອນເດີນເຮືອນີ້ຍາກຈິງໆເລີຍ ປາແຫຼວກະຕື້ນ ສ່ຽງຫຼາຍ ກະມີຄວາມສ່ຽງຫຼາຍ. ຂ້າພະເຈົ້ານີ້ບໍ່ຂຶ້ນເລີຍເດີ ຂ້າພະເຈົ້ານີ້ ບືນຂຶ້ນໄດ້ກະບໍ່ຂຶ້ນແລ້ວ ຈອດພັກຜ່ອນແລ້ວ ຂ້າພະເຈົ້ານີ້ນະ. ຮ້າຍຈິງໆ ພີ່ນ້ອງ ອັນນັ້ນແຫຼະ ແມ່ນກ່ອນໂຕແມ່ປັງໃຫຍ່ຫັ້ນນະ ໂຕຢູ່ຊື່ກອງປັດຈຸບັນນີ້ແມ່ນກ່ອນລູກຟາກລາວເນີ້ຍ ຖ້າອັນນີ້ຂຶ້ນນີ້ແຮງຮ້າຍ ແຕ່ອັນນີ້ບໍ່ຂຶ້ນນີ້ຍັງສ່ຳນີ້ແລ້ວ ຍອມເລີຍ ຍອມເລີຍ. ຮ້າຍຈິງໆ ຮ້າຍຈິງໆ. ສຸດຍອດຂອງແມ່ນ້ຳຂອງ. ບໍ່ຂຶ້ນເປັນຄັ້ງທີສາມແລ້ວ ເຮືອລຸງພົນນີ້ນະ. ຍອມຮັບແລ້ວ ໄຫຼໄປລະ ພີ່ນ້ອງເອີຍ. ຖ້າເຂີນກ່ອນນີ້ແຫຼະ ຖ້າເຂີນກ່ອນນີ້ແລ້ວຖືວ່າຕິດອັນດັບໜຶ່ງເລີຍ. ຖ້າເຂີນກ່ອນນີ້ອະ ກ່ອນມາກໆຢູ່ນີ້ນະ ຖ້າບໍ່ເຂີນກ່ອນແຕ່ໂຕນີ້ປານນັ້ນຍັງຄັບນີ້ ຍອມຮັບເລີຍ ພີ່ນ້ອງເອີຍ. ຈີນເຮັດແນວນີ້ອະ ທາງປັງຮ້າຍຈິງໆ ບໍ່ສາທາລະນະເລີຍເດີພີ່ນ້ອງ. ຖ້າຜູ້ໃດຢາກເຫັນກໍມາເບິ່ງຕົວຈິງເດີ ເຮືອຈອດຢູ່ກ້ອງທາງຫັ້ນນະ ເປັນເຈັດເປັນແປດລຳອະ ຈອດຢູ່ກ້ອງທາງເປັນເຈັດເປັນແປດລຳເດີ. ເອົາ ສະນັ້ນນະ ເກັບພາບໄດ້ແລ້ວ ຂໍຈົບຂ່າວ.